ຕອນນີ້ຂ້ອຍຢູ່ສະຖານທີ່ທ່ອງທ່ຽວອ່າງຫຼວງ. ດຽວນີ້ອ່າງຫຼວງນີ້ຄົນບໍ່ຄ່ອຍມາຫຼາຍແລ້ວ. ອ່າງຫຼວງກໍເປັນໜຶ່ງໃນສະຖານທີ່ທ່ອງທ່ຽວທີ່ຢູ່ໃນວັງວຽງ ແລະ ກໍຄ່ອນຂ້າງທີ່ຈະມີຊື່ສຽງໃນລະດັບໜຶ່ງ ຫຼືວ່າເອີ້ນອີກຊື່ໜຶ່ງກໍຄື ບາລາກູ 2. ເຂົ້າມາທຳອິດນີ້ຊິເຫັນເປັນປ້າຍຕັ້ງໃຫຍ່ສູງເລີຍລະ. ຂ້ອຍເລາະເຂົ້າເບິ່ງແລ້ວ ຫຼາຍຢ່າງກະຊຸດໂຊມລົງໄປຫຼາຍ, ໂດຍສະເພາະກິດຈະກຳຫຼິ້ນສະລິງມ້າງເພໄປແລ້ວ, ບໍ່ເຫັນຫຼິ້ນແລ້ວ. ນັກທ່ອງທ່ຽວກະມາຢູ່ ແຕ່ວ່າມີຈຳນວນທີ່ໜ້ອຍລົງ. ສຳລັບສະຖານທີ່ທ່ອງທ່ຽວອ່າງຫຼວງ ຫຼືວ່າບາລາກູ 2 ນີ້ ຈະເປັນບ່ອນຫຼິ້ນນ້ຳໂດຍສະເພາະເລີຍ. ນ້ຳນີ້ໃສຂະໜາດ ສີຂອງມັນຈົນເປັນຂຽວມໍລະກົດເລີຍ. ຖ້າໃຜມາແລ້ວບໍ່ຂຶ້ນໄປໂດດນ້ຳຢູ່ບ່ອນນີ້ຫັ້ນ ຖືວ່າພາດສຸດ. ການຂຶ້ນໄປໂດດນ້ຳຢູ່ບ່ອນນີ້ນີ້ ຖືວ່າເປັນຫຍັງທີ່ຕື່ນເຕັ້ນທີ່ສຸດເລີຍ. ແລ້ວຢູ່ຟາກນັ້ນກະຊິມີໂຫນສະລິງລົງມາ ແລ້ວກະໂດດລົງນ້ຳ, ກະຊິມີແຕ່ປະມານນີ້ແຫຼະບ່ອນຫຼິ້ນນ້ຳ. ສຳລັບສະຖານທີ່ນີ້ກະຖືວ່າກວ້າງຂວາງສົມຄວນ, ມັນຈະຢູ່ຕີນພູເລີຍ, ອາກາດນີ້ເຢັນສະບາຍຂະໜາດ, ເດີ່ນນີ້ກວ້າງ, ຖ້າວ່າພາລູກພາຫຼານມາກະຊິແລ່ນໄດ້ແບບເຕັມທີ່ເລີຍນະ. ສຳລັບຕູບກະແມ່ນກວ້າງຂວາງ, ມັກມຸມໃດ ສະດວກມຸມໃດ ກະສາມາດນັ່ງໄດ້ຕາມສະບາຍເລີຍ. ສຳລັບອາຫານກະຢູ່ນີ້ກະມີພ້ອມໃຫ້ບໍລິການທຸກຢ່າງ, ທັງເຄື່ອງດື່ມ, ອາຫານ, ຂອງຢູ່, ແນວຢູ່ແນວກິນນີ້ຖືວ່າມີຄົບເບິດເດີ. ໂຊນເບື້ອງທາງໜ້າບ່ອນຫຼິ້ນນ້ຳນີ້ກະຊິເປັນໂຊນນອນອາບແດດ, ນັ່ງອາບແດດ. ສ່ວນໃຫຍ່ລະຈະເປັນຊາວຕ່າງຊາດ, ນັກທ່ອງທ່ຽວຕ່າງປະເທດ ເຂົາເຈົ້າຈະມັກນອນອາບແດດແບບນີ້ ແລ້ວກະລົງຫຼິ້ນນ້ຳ. ສ່ວນໃຫຍ່ແລ້ວຄົນລາວນີ້ບໍ່ຄ່ອຍມີເລີຍຢູ່ນີ້ນະ. ມື້ທີ່ຂ້ອຍມານີ້ ຄົນລາວນີ້ມີພຽງແຕ່ສອງສາມກຸ່ມ, ທີ່ເຫຼືອລະແມ່ນຕ່າງປະເທດເບິດ. ໂຕອັນນີ້ນີ້ຂ້ອຍບໍ່ຮູ້ວ່າເຂົາເອີ້ນວ່າຫຍັງ, ຢູ່ທາງຫຼັງຂ້ອຍນີ້ນະ. ເຮົາຂຶ້ນແລ້ວເຮົາກະຕະລູດລົງມາລົງຫຼິ້ນນ້ຳນີ້ນະ. ໂຕນີ້ມັນກະເພລະ, ມັນກະໝົດຄວາມມ່ວນຂອງການຫຼິ້ນນ້ຳໄປໃນລະດັບໜຶ່ງເດ້. ຄົນນີ້ກະມາຫຼາຍຢູ່ ແຕ່ວ່າມາແລ້ວກະເຫັນຫຼາຍຢ່າງທີ່ມັນໃຊ້ບໍ່ໄດ້, ມັນກະບໍ່ຢາກມ່ວນປານໃດໃນການຫຼິ້ນນ້ຳ. ຕອນນີ້ຫັ້ນຂ້ອຍກະວ່າງາມແລ້ວ, ແຕ່ວ່າຂ້ອຍກະແອບຫວັງວ່າມັນຊິມີຫຍັງຫຼາຍກວ່ານີ້ຂຶ້ນອີກ. ຂ້ອຍເປັນຄົນໜຶ່ງທີ່ມັກທ່ຽວກັບສະຖານທີ່ທ່ອງທ່ຽວແບບທຳມະຊາດແບບນີ້. ຖ້າວ່າໃຫ້ຄະແນນສຳລັບອ່າງຫຼວງນີ້ ຂ້ອຍໃຫ້ຄະແນນ 6 ເຕັມ 10. ຖ້າສຳລັບໃຜຢາກມາກະມາໄດ້ເດີ, ມາຫຼາຍໆ, ເສດຖະກິດຢູ່ໃນຖ້ຳຫຼວງມັນກະຊິໄດ້ຂັບເຄື່ອນໄປ. ແລ້ວສະຖານທີ່ເຄື່ອງຫຼິ້ນອີ່ຫຍັງຕ່າງໆ ມັນກະຊິຄ່ອຍໆຂະຫຍັບຂະຫຍາຍ, ມັນກະຊິຄ່ອຍໆພັດທະນາຂຶ້ນ ແລະ ເຮົາກະຊິເຫັນສະຖານທີ່ບ່ອນນີ້ກາຍເປັນບ່ອນທີ່ນິຍົມຂຶ້ນມາອີກເທື່ອໜຶ່ງ.